ມື້ນີ້ຄອບຄົວປັອກກີ້ພາກັນພ້ອມໃຈກັນເຂົ້າເຮືອນຄົວເນາະ ພາກັນເຮັດຂອງກິນສຳລັບວັນແມ່ Mother's Day today ເນາະ. ເພິ່ນກະພາກັນ ໂອ້ ຕັ້ງອົກຕັ້ງໃຈໄດ໋ມື້ນີ້ ເຮັດອາຫານໃຫ້ແມ່ກິນຫັ້ນນະ. ກະປາບປື້ມໃຈຄືກັນ ພາກັນລົງມືເຮັດ ເຊິ່ງວ່າ Daddy ເປັນ Head Chef ເນາະມື້ນີ້ເນາະ ເປັນພໍ່ຄົວໃຫຍ່ ລະລູກກະເປັນລູກມື ເປັນ Kitchen Hand ເນາະ. ກະບໍ່ແມ່ນ Kitchen Hand ນະ ເພິ່ນກະພາກັນລົງມືເຮັດ ໃຜກະຢາກມີສ່ວນຮ່ວມໝົດທຸກຄົນເນາະ. ຕ່າງວ່າເປັນໂອກາດພິເສດໄດ້ມີກິດຈະກຳຮ່ວມກັນເນາະ ລະກະຢາກຝຶກສອນໃຫ້ລູກໄດ້ຮູ້ຈັກເຮັດຢູ່ເຮັດກິນຫັ້ນນະ. ກະຕອນນີ້ກະສອນໃຫ້ເພິ່ນຮູ້ເຮັດພາຍເນາະ ມື້ນີ້ເຮັດພາຍ ພໍ່ເພິ່ນເປັນຜູ້ສອນ ອັນນີ້ກະພາກັນຕົບແຕ່ງ ຕອນນີ້ຕົບແຕ່ງໜ້າພາຍໄປ. ມື້ນີ້ກະແມ່ນວັນໜຶ່ງທີ່ສຳຄັນຢູ່ໃນອອສເຕຣເລຍເນາະ ເຊິ່ງເປັນວັນແມ່ ລະກະຢູ່ຮ້ານອາຫານ ຫຼືວ່າຄາເຟບ່ອນໃດ ມັນກະຈະບີຊີຕະຫຼອດຫັ້ນນະ. ພວກເຮົາກະເລີຍເຮັດກິນຢູ່ບ້ານເອົາຊະ ດີທີ່ສຸດ.